ສະບາຍດີເນາະ, ຄລິບນີ້ຈະມາສອນວິທີການແກ້ໄຂບັນຫາ Wi-Fi ເນາະ, Wi-Fi ຫຼິ້ນບໍ່ໄດ້ເນາະ. ຫຼັກເກົ້າ ເຮົາຈະມາຊຳລະຄ່າ Wi-Fi ເນາະ, ເພາະວ່າ Wi-Fi ເຮົາຖືກບລັອກໃນປັດຈຸບັນນີ້. ເຮົາຈະມາຊຳລະໃຫ້ມັນສາມາດຫຼິ້ນໄດ້ເນາະ, ຊຳລະດ້ວຍຕົວເອງຜ່ານໂທລະສັບມືຖືເນາະ. ກ່ອນອື່ນໃຫ້ທຸກຄົນໂຫຼດແອັບຕົວນີ້ມາເນາະ, ຢູ່ບ່ອນນີ້ນີ້ ແລ້ວກະທຳການລົງທະບຽນໃຫ້ຮຽບຮ້ອຍເນາະ. ຄລິບນີ້ແມ່ນຂ້ອຍໄດ້ລົງທະບຽນຮຽບຮ້ອຍແລ້ວເນາະ. ເມື່ອ Wi-Fi ຖືກຕັດ ມັນກໍຈະເປັນລັກສະນະແບບນີ້. ຕົວອິນເຕີເນັດມັນກໍຈະຂຶ້ນ ແຕ່ວ່າມັນບໍ່ສາມາດຫຼິ້ນໄດ້ເນາະ. ມັນຈະມີ Wi-Fi ມີສັນຍານ Wi-Fi ຂຶ້ນໃຫ້ເຮົາເຊື່ອມໄດ້ ແຕ່ວ່າມັນບໍ່ສາມາດຫຼິ້ນໄດ້ເນາະ. ນີ້ສັງເກດຢູ່ນີ້ ນີ້ມັນເຊື່ອມ Wi-Fi ຢູ່ເນາະ ຕອນນີ້ ມັນຈະຂຽນອອກວ່າ ໄມ່ມີອິນເຕີເນັດ ນີ້ ເປັນ Wi-Fi ເປົ່າໆເນາະ. ດັ່ງນັ້ນ ໃຫ້ເຮົາເບິ່ງຊ່ອງຕົວນີ້ເນາະ, ສຳລັບຫຼັກເກົ້າເດີ ຕົວນີ້ ເຮົາຈະຂຽນຊື່ account ໄວ້ໃສ່ນີ້ເນາະ. ໄປຖ່າຍຮູບໄວ້. ຫຼັງຈາກທີ່ຂ້ອຍຖ່າຍຮູບໄວ້ແລ້ວເນາະ, ກໍຈະໄດ້ຮູບແບບນີ້ຂຶ້ນມາເນາະ, ຈະໄດ້ຮູບ account ຂອງຂ້ອຍແບບນີ້. ຂ້ອຍກໍມາເຂົ້າແອັບ Yoomoney ຕົວນີ້ເນາະ. ຈາກນັ້ນເຂົ້າ ໃຫ້ສັງເກດຫາຄຳວ່າ FTTH ນີ້ ຕົວນີ້ເນາະ, ກົດເຂົ້າໄປ. ຕົວນີ້ແມ່ນຂ້ອຍມີເງິນໃນບັນຊີ Yoomoney ແລ້ວເນາະ, ຕົວນີ້ຂ້ອຍເຕີມເງິນເຂົ້າ Yoomoney ແລ້ວ. ຕົວນີ້ຂ້ອຍຈະໃຊ້ເງິນຕົວນີ້ຈ່າຍຄ່າ Wi-Fi ເລີຍເນາະ, ເຊິ່ງເງິນຕົວນີ້ສາມາດຈ່າຍຄ່າໄຟຟ້າກໍໄດ້. ຂ້ອຍໄດ້ເຮັດຄລິບແນະນຳໄປແລ້ວເນາະ ສຳລັບຈ່າຍຄ່າໄຟຟ້າ. ຂ້ອຍຈະຈ່າຍຄ່າ Wi-Fi ກົດເຂົ້າໄປເນາະ. ບັນຊີເນາະ, ບັນຊີກໍຄືເມື່ອກີ້ນີ້ເນາະ, ຂ້ອຍໄດ້ຖ່າຍຮູບໄວ້ນັ້ນ. ຂ້ອຍຈະເອົາບັນຊີຕົວນີ້ມາກອກໃສ່ຢູ່ນີ້, ກອກໃສ່ນີ້. ຫຼັງຈາກທີ່ເຮົາກອກບັນຊີເຮົາໃສ່ແລ້ວເນາະ, ກອກບັນຊີເຮົາໃສ່ແລ້ວກົດຕໍ່ໄປເນາະ. ຕ້ອງປິດ Wi-Fi ກ່ອນ ເພາະ Wi-Fi ມັນໄປເຊື່ອມລອງເບິ່ງເມື່ອກີ້ນີ້ມັນບໍ່ໄດ້ເນາະ, ເພາະວ່າມັນເປັນ Wi-Fi ເປົ່າໆ, ມັນບໍ່ມີອິນເຕີເນັດເນາະ, Wi-Fi ບໍ່ມີອິນເຕີເນັດ. ວິທີນີ້ແມ່ນເຮົາສາມາດຈ່າຍແບບໂດຍໃຊ້ ມັນຈະມີແພັກເກັດທີ່ເຮົາໃຊ້ງານຢູ່ເນາະ, ຂອງຂ້ອຍແພັກເກັດ Max 3 ຕົວນີ້. ມັນຈະມີເບີຂ້ອຍ ແລ້ວກະທີ່ຢູ່ ແລ້ວກະຊື່ຂອງຂ້ອຍເປັນຂຶ້ນມາແບບນີ້ເລີຍເນາະ. ທັງໝົດ 495,000 ຂອງຂ້ອຍ. ຊຳລະໜີ້ ເຮົາກົດຊຳລະໜີ້ນີ້ ນີ້ມັນຈະຂຶ້ນມາໃຫ້ເລີຍ ຈຳນວນແບບອອໂຕ້ເລີຍຕົວນີ້. ຈາກນັ້ນຕົວນີ້ເນາະ ຕົວລຸ່ມນີ້ ກະລຸນາໃສ່ເບີໂທລະສັບຜູ້ແນະນຳນີ້. ເບີຜູ້ແນະນຳ ເຮົາສາມາດເອົາເບີອີກເບີໜຶ່ງຂອງເຮົາໃສ່ກໍໄດ້ ຫຼືເບີຄົນຮູ້ຈັກຂອງເຮົາໃສ່ ເພື່ອບາງທີມັນອາດຈະມີຄ່າຕອບແທນ ຍົກຕົວຢ່າງເຊັ່ນ ອິນເຕີເນັດຟຣີບໍ່ ຫຼືວ່າເງິນມັນອາດຈະໂອນມາໃຫ້ຄືນເນາະ. ຕົວນີ້ຂ້ອຍກໍຍັງບໍ່ເຄີຍ ເພາະວ່າຂ້ອຍບໍ່ໄດ້ເຕີມດົນໃດ໋ ຕົວນີ້ສ່ວນຫຼາຍເຕີມຜ່ານ ໃຊ້ເງິນສົດໄປເຕີມເນາະ. ຕົວນີ້ກະ ເຮົາຈະມາລອງນຳກັນເລີຍເນາະ. ຕົວນີ້ຂ້ອຍຈະໃສ່ເບີອີກເບີໜຶ່ງຂອງຂ້ອຍເຂົ້າໄປເລີຍເນາະ. ນີ້ ຂ້ອຍໄດ້ຮັບສ່ວນຫຼຸດ ຄັນເຕີມຜ່ານຕົວນີ້ມັນຈະໄດ້ຮັບສ່ວນຫຼຸດ. ຂ້ອຍກໍເຫັນເນາະ ຕົວນີ້ ມັນໄດ້ຮັບສ່ວນຫຼຸດ 49,500 ກີບ ຕົວນີ້. ເຫຼືອແຕ່ຕົວນີ້ ກົດຕໍ່ໄປ ໃສ່ລະຫັດຜ່ານເນາະ. ໃຫ້ມັນສະແກນໜ້າເນາະ ມັນກໍຈະສົ່ງ OTP ມາແບບນີ້. ເຮົາກໍກົດອະນຸຍາດເນາະ ໃຫ້ມັນໃສ່ OTP. ລໍຖ້າແປັບໜຶ່ງເນາະ ໃຫ້ມັນໝຸນໆໆ ມັນກໍຈະໝຸນໆໆໆແບບນີ້. ຫຼັງຈາກເຮົາຈ່າຍສຳເລັດ ມັນກໍຈະຂຶ້ນແບບນີ້ເນາະ. ມັນຄ້າຍໆກັບເຮົາໂອນເງິນເນາະ ນີ້ ນີ້ຈະມີລາຍລະອຽດຕ່າງໆຂຶ້ນມາແບບນີ້ ນີ້ ມີຂໍ້ຄວາມຂຶ້ນມາເນາະ. ບາດນີ້ຂ້ອຍຈະລອງມາເຂົ້າ Wi-Fi ເປີດ Wi-Fi ລອງເຊື່ອມເບິ່ງເນາະ. ທຸກຄົນເຫັນນຳກັນແລ້ວເນາະ ເມື່ອກີ້ວ່າມັນບໍ່ສາມາດຫຼິ້ນໄດ້. ຂ້ອຍຈະມາເຊື່ອມແລ້ວກໍລອງຫຼິ້ນເບິ່ງ ມັນຈະມີຄຳວ່າອັນນັ້ນບໍ່? ມັນຖືກບລັອກແລ້ວຕົວນີ້. ເອົາ ຫຼັງຈາກສະໝັກໄປປະມານ 10 ນາທີເນາະ ມັນກໍສາມາດຫຼິ້ນໄດ້ປົກກະຕິແລ້ວ ປັດຈຸບັນນີ້. ຫວ່າງໜຶ່ງອະ ມັນບໍ່ສາມາດຫຼິ້ນໄດ້ເນາະ ມັນຍັງເຂົ້າບໍ່ໄດ້ ຕ້ອງລໍຖ້າໃຫ້ມັນ ລະບົບມັນປະມວນຜົນກ່ອນປະມານ 5 ຫຼື 10 ນາທີ. ປັດຈຸບັນມັນສາມາດຫຼິ້ນໄດ້ປົກກະຕິແລ້ວບາດນີ້.